າະໄດ້ 24 ກວ່າແມັດແລ້ວພີ່ນ້ອງເອີຍເນາະ 24 ເມັດ. ນັ້ນພີ່ນ້ອງເອີຍ ອັນນີ້ເປັນບ່ອນລ້າງມືອີ່ຫຍັງຕ່າງເນາະ. ເທີ ເຮັດຫຍັງນີ້? ຈ້າ ສະບາຍດີ. ລ້າງຜັກຫອມ. ເຮັດຫຍັງນີ້ນະ? ກິນເຂົ້າສວຍ. ພີ່ນ້ອງ ເຮັດຫຍັງນີ້? ຄູຕິກຕັອກນີ້ ຄູຕິກຕັອກ. ເຮັດຫຍັງ? ເຮັດນ້ຳຫວານ ນ້ຳອຶ. ເທີ ອັນນີ້ນັກຮຽນຫ້ອງໃດນີ້ນະ? ປ.5 ແລ້ວ ປີໜ້າ ມ.1 ແລ້ວ ພີ່ນ້ອງເອີຍເນາະ. ຍັງຢູ່ບໍ່ໄດ້ກົ້ມຮອດມືພໍ. ຈັ່ງຊັ້ນພີ່ນ້ອງເອີຍ ກິນເຂົ້າເດີ ໃນທີມງານຂອງເຮົາ ສູ້ໆ ໜຶ່ງ ສອງ ສາມ ສີ່ ຫ້າ ຄົບ. ພີ່ນ້ອງເອີຍ ມາກິນເຂົ້າ ກິນເຂົ້ານຳກັນເດີ FC. ມ້ຽງຕຸກມັນນີ້ ລິ້ງຢາງມັນ ລິ້ງຢາງມັນດຳວະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ພີ່ນ້ອງ ພາລະກິດຂອງເຮົາມື້ນີ້ພີ່ນ້ອງເອີຍ ມາຮອດບ້ານໂພນງາມແລ້ວເດີ ນີ້ ບ້ານໂພນງາມ ເມືອງພຽງ ເມືອງປາກລາຍພີ່ນ້ອງ ຂໍອະໄພ ບ້ານໂພນງາມ ເມືອງປາກລາຍ ແຂວງໄຊຍະບູລີ ໃນການນຳພາທີມງານເຈາະນ້ຳບາດານຈາກໂຄງການພາລາສະອາດເນາະ ຈາກເກົາຫຼີພີ່ນ້ອງເອີຍ ໃນການຊ່ວຍເຫຼືອລ້າ ໂດຍສະເພາະເຮົາເລັງໃສ່ໂຮງຮຽນພີ່ນ້ອງເອີຍ. ຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍ ຢາກໃຫ້ບ່າວບຸນນຳໄປຊ່ວຍໂຮງຮຽນໃດ ເມືອງໃດ ແຂວງໃດ ຢູ່ໃນປະເທດລາວເຮົາ ກໍຢ່າລືມຕິດຕໍ່ມາຫາບ່າວບຸນນຳດ້ວຍເນາະ. ສຳຄັນຄືຄອມເມັນເດີພີ່ນ້ອງເນາະ ເອົາເບີໄວ້ທີ່ໃຕ້ຄອມເມັນ ແລ້ວກໍການຕິດຕາມໃຫ້ບ່າວບຸນນຳແດ່ ເພື່ອເປັນກຳລັງໃຈ. ຖ້າວ່າຮອດ 1 ລ້ານຊັບພີ່ນ້ອງເອີຍ ພວກເຮົາກໍຈະໄປທົ່ວປະເທດທີ່ ທົ່ວປະເທດເລີຍວ່າຊັ້ນຊະເນາະ ທີ່ມີຄວາມຕ້ອງການພີ່ນ້ອງເອີຍເນາະ. ນີ້ ຕອນນີ້ທີມງານຂອງພວກເຮົາກໍຮອດກັນເປັນທີ່ຮຽບຮ້ອຍກັນພີ່ນ້ອງເອີຍເນາະ. ນີ້ ກິນເຂົ້າກິນນ້ຳກັນ ຊິແມ່ນເລີ່ມຕົ້ນເນາະ ຖືວ່າມາຮອດແຕ່ມື້ວານນີ້ພີ່ນ້ອງເອີຍເນາະ. ບ່າວບຸນນຳກໍພັກຜ່ອນຢູ່ທີ່ໝູ່ບ້ານພໍ່ຕົງເຫຼືອງ. ແມ່ນ ຮອດກັນແລ້ວພີ່ນ້ອງ. ພູມໃຈພີ່ນ້ອງທີ່ໄດ້ມີໂອກາດ ແລະກໍເປັນສ່ວນໜຶ່ງໃນການຊ່ວຍເຫຼືອ ເປັນສະພານບຸນພີ່ນ້ອງເອີຍ. ໄປ ທາງໃດທີມງານເຮົາ ນີ້ ທີມງານເຮົາໜ້າຈະໄປກິນເຂົ້າກິນນ້ຳແລ້ວບໍ? ໂອ້ໂທ້ ຖືວ່າ ເອົ້າ ຄືເປັນແບບນີ້. ເອົ້າ ພີ່ນ້ອງ ໂອ້ ເຂົາເຈົ້າເປີດເພງຢູ່ເນາະ. ຫາໂທ້ ພີ່ນ້ອງເອີຍ ຟາດ ອັນ ມື້ຄືນນີ້ພັກຫ້ອງກັນນີ້ຕິ? ພີ່ນ້ອງເອີຍ ມື້ວານນີ້ກໍມີທາງອຳນາດການຈັດຕັ້ງບ້ານ ແລ້ວກໍທາງອຳນວຍການໂຮງຮຽນ ເພິ່ນກໍຈັດທີມງານກັນມາແຕ່ງຢູ່ຄົວກິນຕົ້ມໄກ່ເດ້ວານນີ້ເນາະ. ມື້ຄ່ຳນີ້ໄປນອນໃສກໍຊິໄປນອນນຳກັນເດ້ບາດນີ້ພີ່ນ້ອງເອີຍ. ແນ ຊີ້ລະເນາະ ເພາະວ່າທ່ານໄດ້ເຈາະໄດ້ຈັກແມັດແລ້ວນີ້ອ້າຍ? 24 ແມັດແລ້ວເນາະ. ໂອ້ ຄັນແບບນີ້ນີ້ເຈາະງ່າຍເນາະ ຄັນຄືແບບເຮົາມື້ວານນີ້ຍາກເນາະ. ເປັນດ້ານແລ້ວ ໂອເຄ ງ່າຍພີ່ນ້ອງເອີຍເນາະ. ນີ້ ຈະຖືວ່າເຈາະໄດ້ 24 ກວ່າແມັດແລ້ວພີ່ນ້ອງເອີຍເນາະ 24 ເມັດ. ນີ້ ນັ້ນ ພີ່ນ້ອງເອີຍ ອັນນີ້ເປັນບ່ອນລ້າງມືອີ່ຫຍັງຕ່າງເນາະ ເພາະວ່າທາງອ້າຍໃຫຍ່ເຮົາກຳລັງໄປຊື້ນ້ຳມັນແດ່ອີ່ຫຍັງຕ່າງແດ່ພີ່ນ້ອງເອີຍ. ທາງອ້າຍຊ່າງເຮົາເນາະ. ໂອ້ ພີ່ນ້ອງເອີຍ ອັນນີ້ຄືເລີ່ມຕົ້ນມື້ຕໍ່ມາກັນ ຢູ່ທີ່ໂຮງຮຽນບ້ານໂພນງາມກັນພີ່ນ້ອງເນາະ. ວ່າກັນຕໍ່ໄປເດີພີ່ນ້ອງເອີຍ. ຖືວ່າຕອນນີ້ພີ່ນ້ອງເອີຍເນາະ ກໍຖືວ່າອ້າຍຊ່າງ ຖືວ່າຫົວໜ້າທີມເຮົາກໍມາຮອດມາເຖິງແລ້ວ. ໂອ້ ສະບາຍດີອ້າຍຕອນເຊົ້າ ສະບາຍດີ. ນີ້ ຕອນນີ້ທາງຄູຕຸກຕິກເພິ່ນເນາະ ພີ່ນ້ອງເນາະ ຫຼືວ່າແມ່ນແນ່ເນາະ ເພິ່ນກໍກຽມອາຫານການກິນ ກິນເຂົ້າກິນນ້ຳກ່ອນ ແລ້ວເລີ່ມດຳເນີນວຽກງານຕໍ່ ພີ່ນ້ອງເອີຍ. ມາກິນເຂົ້າກັນ ກິນເຂົ້າກັນ. ໂອ້ ໂອ້ ລົດນີ້ກິນນ້ຳເນາະ. ເກືອບໄດ້ໂທຫາ ເນາະ. ໂອ້ ໄດ້ກິນລາບແຕ່ເຊົ້າ ໝານແມ່ນບໍ່? ລາບດິບຫຼືລາບສຸກເນາະນີ້? ລາບສຸກ. ກິນ ກຽມກິນເຂົ້າກິນນ້ຳກັນ. ນີ້ແຫຼະພີ່ນ້ອງເອີຍ ຮອດໂຮງຮຽນໄດ້ເພິ່ນກະຕ້ອນຮັບຂັບສູ່. ມາກິນເຂົ້າ ມາກິນເຂົ້າກັນພີ່ນ້ອງເອີຍ. ໂອ້ ເບິດທັນຍັງຢູ່ບໍ່ໄດ້ກຸມຮອດມືພໍ. ຈັ່ງຊັ້ນພີ່ນ້ອງເອີຍ ກິນເຂົ້າເດີ ໃນທີມງານຂອງເຮົາ ສູ້ໆ ໜຶ່ງ ສອງ ສາມ ສີ່ ຫ້າ ຄົບ. ພີ່ນ້ອງເອີຍ ມາກິນເຂົ້າ ກິນເຂົ້ານຳກັນເດີ FC ເດີເນາະ ແລ້ວພົບກັນແຕ່ລະໄລຍະພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າທີມງານຂອງພວກເຮົາ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ກໍແມ່ນກຽມພີ່ນ້ອງເອີຍເນາະ ກຽມລຸຍງານຕໍ່ພີ່ນ້ອງເອີຍ. ປາດໂທ້ ນ້ອງໆ ເພິ່ນເຮັດຫຍັງເນາະ? ປາດໂທ້ ເຮັດຫຍັງນີ້? ຈ້າ ສະບາຍດີ. ດາວຜັກຫອມ ເຮັດຫຍັງນີ້ນະ? ກິນເຂົ້າສວຍ. ພີ່ນ້ອງ ເຮັດຫຍັງນີ້? ຄູຕິກຕັອກນີ້ ຄູຕິກຕັອກ ເຮັດຫຍັງ? ເຮັດນ້ຳຫວານ ນ້ຳອຶ. ເທີ ອັນນີ້ນັກຮຽນຫ້ອງໃດນີ້ນະ? ປ.5 ແລ້ວ ປີໜ້າ ມ.1 ແລ້ວ ພີ່ນ້ອງເອີຍເນາະ. ແຕ່ລະມື້ນີ້ໄດ້ເຮັດແບບນີ້ກິນຄູ່ມື້ຫວາ? ເອົາເຮັດບາງມື້ເນາະ. ມື້ນີ້ນາຍຄູໃຈດີເນາະ. ຊີມນຳແດ່ເດີ. ພີ່ນ້ອງເອີຍເນາະ ໄປ ວຽກງານຂອງພວກເຮົາລຸຍຕໍ່ພີ່ນ້ອງເອີຍ. ແປງຊີ້ນລົມແປັບດຽວ. ເອົາ ແປງຊີ້ນລົມ ທຸກມື້ ຫຼັງຈາກທີ່ວ່າເຮັດງານ ມັນກໍຕ້ອງມີການທີ່ວ່າສ້ອມແປງພີ່ນ້ອງເອີຍ. ແປັບດຽວ. ເອົາ ບໍ່ຍາກດອກ ເຮົາຈົບກົນຈັກມາ. ຈົບກົນຈັກມາແມ່ນບໍ່? ຈົບບໍລິສັດນີ້ແຫຼະ. ແປັບດຽວ. ປາດໂທ້ໆໆ ນັອດບັກໃຫຍ່ໆ. ໂອ້ຍ ມີອັນດຽວ ບໍ່ໄດ້ເຮັດ ບໍ່ໄດ້ເຮັດນະ. ນັອດມັນເອົາເສື້ອອັນຄຸໄວ້ເລີຍເດີ ຈຸ່ມແຄ່ນັ້ນ. ມີອັນດຽວ. ເອົາອອກກໍໄດ້. ແຜນຕໍ່ໄປກໍຊິແມ່ນໄປນ້ຳລິນ. ເຮົາຢ້ານໄດ້ໄປນອນຢູ່ນ້ຳລິນຢູ່ພີ່ນ້ອງເອີຍ. ເຊັກລົມເຊັກຫຍັງເນາະພີ່ນ້ອງເນາະ. ຖືວ່າທ່ານຜູ້ຊົມເນາະ ໂອ້ ເຮັດອັນໃດກໍຖືວ່າມີອັນຕ້ອງມາໄດ້ເບິ່ງໄດ້ແຍງເດີພີ່ນ້ອງເອີຍ. ນີ້ ຊຸດນີ້ກໍເປັນຈັ່ງຊີ້ພີ່ນ້ອງເອີຍ. ມື້ນີ້ກໍຖືວ່າໄດ້ມ້າງເອົາຫົວເຈາະອອກມາອະນາໄມເນາະ ອະນາໄມເອົາມາພັດເຊັດດີໆ ກ່ອນທີ່ພວກເຮົາຈະດຳເນີນງານຕໍ່ເນາະ. ກໍຖືວ່າແປງມາດົນພໍສົມຄວນກັນແຫຼະພີ່ນ້ອງເອີຍ. ພາລະກິດຂອງພວກເຮົາຈັ່ງຊີ້ແຫຼະ. ໂອ້ໂທ້ ບໍ່ມີອັນໃດທີ່ຈະງ່າຍໆ ພີ່ນ້ອງ ວຽກງານກໍໄດ້ເນາະ ຕ້ອງໄດ້ສ້ອມ ຕ້ອງໄດ້ແປງ. ສັ່ງນັອດເຫຼືອຊະເດີ. ໂອ້ ເຂົາເຈົ້າວ່າອ້າຍລາວເຮົາເກັ່ງເດ້ ເຂົາວ່ານະ ແປງອັນຍົນນັອດເຫຼືອກໍຍັງບິນໄດ້ເສີຍ. ບິນໄດ້ແຕ່ເຮົາບໍ່ຮັບປະກັນເນາະ ເນາະ ເຫຼືອເນາະ. ບໍ່ຂີ່. ຂີ່ນຳເພິ່ນ ເນາະ. ສາຍການບິນລາວເອເຊຍຕິ ດຽວນອນໃຫ້ມັນລຸມອີກຄູ່ໜຶ່ງໄວ້ເນາະ. ບາດໄຖປະກອບມັນ ນັອດບໍ່ພໍເວີຍ ຈັກເອົາໄປໄວ້ໃສ ຢ້ານເຮັດເຮຍ. ລາວລະເຫຼືອເປັນຄູ່ ລາວເຫຼືອຄູ່ໜຶ່ງບິນໄດ້. ໂອ້ ເພິ່ງເງິນ ເກັ່ງຫຼາຍ ທົ່ວໂລກຍອມຮັບເລີຍເດ້ ຄັນວ່າຕົກມາລາວແລ້ວເຂົາແປງບໍ່ໄດ້ ດັດຫຼາຍເກີນລະ. ພໍຈອດໆນະ ຄົນຊິນັອດເຫຼືອ. ລາວເຮົາຜະລິດບໍ່ເປັນເດີ. ມຽງຕຸກມັນນີ້ ລິ້ງຢາງມັນ ລິ້ງຢາງມັນດຳວະ. ຊິປາດວິທີໃດບໍ່ຫັ້ນເນຍ? ເອົາຜ້າຂໍມາປາດມີດເດ້. ເຮັດມາ ປາດໝົດເລີຍ ບໍ່ພະຍາຍາມຊິ ປາດເອົານ້ຳມັນມັນອອກເນາະ ເກັບນ້ຳມັນໄວ້. ໂອ້ ເຂົ້າແທ້ ໂອ້ ຜ້າດວງນີ້ເນາະ. ເຂົ້າດີຂະໜາດເລີຍ. ເຫັນແລ້ວ ຈັກໜ້ອຍລະເອົາແກ້ວ ກືບ ກືບ ເອົາອອກອີກວະນີ້. ເອີ ອອກໝົດເລີຍ. ມີຫຍັງເດ້ ຄົນລາວເຮັດບໍ່ໄດ້ ມາ ມີແຕ່ຄົນນ້ອຍຍັງເຮັດໄດ້ລະ. ຢ້ານຫຍັງ? ເຮັດໄມ້ກີບແຂ້ວບໍ່ເປັນເດີ. ເຮັດຫຍັງກໍເຮັດໄດ້ເບິດຄົນລາວເນຍ. ຄົນນ້ອຍຢ້ານເມຍດ່າ ຄົນນ້ອຍຢ້ານເມຍດ່າ. ມັນມີໂອລິງ ມັນມີໂອລິງ ພີ່ນ້ອງເອີຍ. ມີໂອລິງແມ່ນບໍ່? ຢາງດຳ ກາວງາມ ກາວດຳ. ເອົ້າ ໄດ້ມາລະ ໄຂ່ອີກໜ່ວຍໜຶ່ງ. ນີ້ເດ້ ອັນໂຮງງານເອັນພີຂ້າງໜ້າ. ເອົ້າ ຊິ້ນໂຕນີ້ຢູ່ໃສ? ມັນກໍຢູ່ຫັ້ນລະບໍ ໂຕນີ້ຕອກອັດລົງນາ ໂຕນີ້ມັນ ສ່ວນນີ້ມັນເງີຂຶ້ນ. ໂອ້ຍ ໂຕນີ້ເຮັດ ເອີ ຕອກໂຕນີ້ລົງຈ້ຳນີ້ນະ ນີ້ນະ ນີ້ນະ. ມັນອອກຂຶ້ນມາເມື່ອກີ້ນີ້ຄື ອະນາໄມດູ ນີ້ ແລ້ວຕອກອັນຊິ້ນໂຕນັ້ນລົງໄປຈ້ຳ ເຄັ່ງສະປຣິງນີ້. ເອົາກະເລັດມາໃຫ້ດູອີກເວີຍ. ເອົາສະປຣິງນີ້ໄປໃສ່. ຮູ້ແລ້ວ. ໂອ້ ສະປຣິງນີ້ມັນຂາດເດ້ເນຍ ແລະເຊັດມື ຊອກສະປຣິງໃສ່. ເອົາກະເລັດມາເດີພີ່ນ້ອງເອີຍ. ເອົາກະເລັດໃສ່ ຍັດເຂົ້າ ຊິເດີອັນແທກ. ບັງໂປ້ມເຮົາຢູ່ໃສ? ເອົາບັງໂປ້ມນະ ບໍ່ໂປ້ມອັນຍັນເຂົ້ານະ. ເອົານີ້ຈົກ ຄ່ອຍຈົກເທື່ອ ມັນບໍ່ໄດ້. ບໍ່ ມັນແດກລົງນຳຫວ່າງປືນເລີຍນະ. ເອົາບັງໂປ້ມມາ ເຖື່ອມັນກໍເຖື່ອໄດ້ແຕ່ເທິງນີ້ລະບໍ່? ໂອ້ຍ ແຕ່ໄຮໂດຣລິກເພິ່ນປິ່ນ ຕົວເສຍມາມືມາປິ່ນໄວ້. ບໍ່ ເຮົາຖາມວ່າປົກກະຕິມັນປິ່ນບໍ່? ມັນກໍຊິປິ່ນຫັ້ນຕົວະ ເຟືອງມັນ. ຕົວນີ້ ຕົວນີ້ມັນໂຍກວ່ະ. ປິ່ນ ປິ່ນເດ້. ມັນບໍ່ມີອັນ ໂອ້ ເຫັນມັນຫູກ້ານບໍ່ໄດ້ສູ ເດ້. ເຫັນສະປຣິງຢູ່ຫັ້ນບໍ່? ບໍ່ມີ. ເອີ ມີຢູ່ຫັ້ນຫວາ? ຕອນນີ້ທີມງານຂອງພວກເຮົາກໍຊ້ອມໄປເລື້ອຍໆ ພີ່ນ້ອງເອີຍ. ໄປດັງໄຟເອົາມາໃສ່ລະ. ໂອ້ ໂທ້ໆ ເຄື່ອງໃຫຍ່ກັນ ຊ້ອມກັນເລື້ອຍ ໆ. ລືມລະ ຕຸກເຂົາໃຫ້ມາ. ເອົາຕຸກກະແລັດຫັ້ນມາດູ. ຕອນນີ້ເປັນເວລາຢູ່ທີ່ 8 ໂມງ 56 ນາທີລະ ນີ້ພີ່ນ້ອງເອີຍ ລຸຍງານກັນມື້ນີ້ເນາະ. ຊິ້ນກັບ ຊິ້ນໂຕນີ້ມັນບໍ່ມີເລີຍເນາະ. ໂອ້ ຊິ້ນກັນ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າມາຮອດນີ້ ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ເພາະວ່າຈະອັບເດດໝົດມື້ກັນພີ່ນ້ອງເອີຍເນາະ ໃນການເຈາະບາດານ ແລ້ວກະການຊ່ວຍເຫຼືອແຕ່ລະໂຮງຮຽນພີ່ນ້ອງເອີຍ. ຝາກໄລຝາກແຊແດ່ເດີ ພວກເຮົາຈະໄດ້ເດີນທາງເຂົ້າສູ່ຊົນນະບົດ ແລ້ວກະທຸກໆທາງທີ່ພວກເຮົາຈະເດີນທາງ ກະຖືວ່າລ້ວນແລ້ວແຕ່ມີອຸປະສັກພີ່ນ້ອງເອີຍເນາະ ເພາະວ່າເປັນການຊ່ວຍເຫຼືອລ້າ ຫຼືວ່າຊ່ວຍເຫຼືອຟຣີເນາະ ຈາກບໍລິສັດພາລາສະອາດພີ່ນ້ອງເນາະ ຈາກປະເທດເກົາຫຼີເຮົາພີ່ນ້ອງເອີຍເນາະ. ບໍ່ໜຶ່ງກະຖືກ ຖ້າແມ່ນຈົກຢູ່ທາງນອກນະພີ່ນ້ອງເອີຍ ຖືກຢູ່ 20 ກວ່າລ້ານກີບນະ ຕອນນີ້ ອັນໃດກໍອັນຂຶ້ນພີ່ນ້ອງເອີຍ. ແຕ່ວ່າໄປຈົກຢູ່ບ້ານພໍ່ຕົງເລື່ອງມື້ວານນີ້ ເພິ່ນກໍຫຼຸດໃຫ້ 2 ລ້ານ ກໍຖືວ່າຢູ່ 18 ລ້ານເນາະ 18 ລ້ານກີບ. ຄັນວ່າຖືເປັນເງິນບາດກໍຖືກເທົ່າໃດ ຫົກ 38 ຫົກ ສີ່ 24 30,000 ປາຍພີ່ນ້ອງເອີຍເນາະ 38 ເກືອບຮອດ 40,000 ພີ່ນ້ອງເອີຍເນາະ. ແຕ່ວ່າເຮົາໄປຊ່ວຍທາງໂຮງຮຽນພີ່ນ້ອງເນາະ ເຊິ່ງໂຮງຮຽນເປັນຊ່ວຍລ້າໆເລີຍພີ່ນ້ອງເນາະ. ເປັນການຊ່ວຍເຫຼືອລ້າ ໂດຍສະເພາະຄືໂຮງຮຽນທີ່ຂາດເຂີນນ້ຳ ໂຮງຮຽນທີ່ບໍ່ມີນ້ຳໃຊ້ ຫຍັງຕ່າງນີ້ແຫຼະພີ່ນ້ອງເອີຍ. ຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າດຳເນີນການໄປເລື້ອຍໆ ຖືວ່າໝົດມື້ກັນ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຢ່າລືມຝາກໄລຝາກແຊແດ່ເດີ ແລ້ວກໍຄອມເມັນໃຫ້ບ່າວບຸນນຳແດ່ ຢາກໃຫ້ບ່າວບຸນນຳໄປແຂວງໃດ ເມືອງໃດ ໂຮງຮຽນໃດ ຢູ່ໃນປະເທດລາວເນາະ. ຕິດຕໍ່ຫາບ່າວບຸນນຳດ້ວຍການຄອມເມັນ ແລ້ວກໍຝາກເບີໄວ້ເນາະ ບ່າວບຸນນຳຈະຕິດຕໍ່ຫາເນາະ. ແລະຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.